ສະບາຍດີທຸກຄົນເດີ ສະບາຍດີເພື່ອນໆ ສະບາຍດີທຸກຄົນ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ. ພາກິນພາທ່ຽວ ເຈລາ Channel ມື້ນີ້ບໍ່ໄດ້ພາກິນ ແລະກໍບໍ່ໄດ້ພາທ່ຽວເດີທຸກຄົນເດີ. ມື້ນີ້ຮູ້ສຶກເປັນແບບອາການເປັນເມື່ອຍໆຫຼາຍ ຈະມາເວົ້າສູ່ພີ່ນ້ອງຟັງເດີ. ນີ້ເຈລາກໍນອນຢູ່ຫ້ອງພັກ ຫ້ອງເຮືອນ ຫ້ອງນອນເຈລາເອງນີ້ເດີ ຫ້ອງນອນເຈລາເອງ. ມື້ນີ້ຊິມາເລົ່າສູ່ຟັງ ເພື່ອນໆ ຫຼືວ່າພີ່ນ້ອງກໍເປັນຄືກັນກັບເຈລາບໍ່? ພາຍຫຼັງທີ່ໄດ້ສັກຢາກັນໂຄວິດມາເນາະ ຮູ້ສຶກວ່າລະບົບຮ່າງກາຍມີການປ່ຽນແປງຫຼາຍ ຫຼືວ່າເປັນນຳເຮົາເຖົ້າອາຍຸແກ່ບໍ່? ເປັນໄຂ້ຫວັດມື້ໜຶ່ງ ເດືອນໜຶ່ງຈັກເທົ່າໃດເທື່ອພີ່ນ້ອງ. ເປັນໄອ ເປັນໄຂ້ຫວັດ ວ່າແຕ່ແພ້ຝຸ່ນແພ້ອາກາດ ປ່ຽນແປງໜ້ອຍໜຶ່ງມັນຄອກແຄກເອົາໂລດ. ນີ້ຮູ້ສຶກບໍ່ສະບາຍ ບໍ່ໄດ້ອອກກຳລັງກາຍ 2 ວັນແລ້ວເດ້. ກິນເຂົ້າກໍແບບບໍ່ຢາກ ພີ່ນ້ອງເປັນຄືກັນບໍ່? ນີ້ກໍໄອ ໄອ ໄອແລ້ວຮູ້ສຶກເມື່ອຍ ໄປວຽກໄປການ ໄປທຳງານເນາະ ກັບມາກໍຮູ້ສຶກເມື່ອຍໆເພຍໆ ກິນອາຫານເຂົ້າໄປກໍເປັນແໜ້ນໆ ອັ່ງໆ ໃນກະເພາະ. ຂໍໂທດ ເປັນແບບຈຸກໆ ເປັນຄືຊິອອກຄືນພີ່ນ້ອງ. ນີ້ຮູ້ສຶກບໍ່ສະບາຍ ກໍເລີຍວ່າບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງ. ໄປວຽກ ໄປທຳງານແຕ່ເຊົ້າ ກິນເຂົ້າທ່ຽງຢູ່ສຳນັກງານຫ້ອງການ ແລ້ວກະກັບເພື່ອນໆລຸ້ນນ້ອງນະ ແລ້ວກະເຮັດວຽກຕອນບ່າຍປະມານໜຶ່ງ 13 ໂມງ 30 ຫຼືວ່າ 1 ໂມງ 1 ໂມງເຄິ່ງເນາະ ຮູ້ສຶກເມື່ອຍໆ ເພຍໆ ອ່ອນແຮງຫຼາຍ ກໍເລີຍກັບບ້ານ ຂີ່ຈັກກະຍານກັບບ້ານ ຂີ່ລົດຈັກກັບບ້ານມາ ເມື່ອຍຫຼາຍ ນອນ ດົມຢາດົມນວດ ເປັນຮູ້ສຶກປວດເອັນສົ້ນນ່ອງ ແລ້ວກະປວດເຂົ່າຂ້າງຊ້າຍ ເປັນເມື່ອຍໆ ພີ່ນ້ອງ ກໍເລີຍບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງ ກໍເລີຍມາອອກມາເວົ້າ ມາຖາມເພື່ອນໆ ມາຖາມພີ່ນ້ອງ ເປັນຄືກັນບໍ່? ຢູ່ໃນໄວທີ່ວ່າອາຍຸແກ່ແລ້ວເຄິ່ງຄົນເນາະ ອາຍຸເຄິ່ງຄົນນະວ່າຊັ້ນຊະ ເດືອນໜຶ່ງນີ້ ໃນ 1 ເດືອນນີ້ເປັນອາການປວດ ເປັນອາການໄຂ້ ເປັນອາການໄອນີ້ ເກືອບວ່າສອງສາມເທື່ອຕໍ່ເດືອນເດ້. ເພື່ອນໆກໍເປັນຄືເຈລາບໍ່? ເມື່ອຍເພຍພີ່ນ້ອງ ກໍເລີຍບໍ່ໄດ້ຖ່າຍຄລິບກິນຄລິບທ່ຽວໃຫ້ພີ່ນ້ອງເບິ່ງຊ້ຳ. ຂໍໂທດຫຼາຍໆເດີ ຂໍໂທດຂໍອະໄພຫຼາຍໆ ຍັງຮັກເພື່ອນໆຄືເກົ່າ ຮັກເພື່ອນຄືເກົ່າ ຮັກທຸກຄົນຄືເກົ່າ ຄຶດຮອດຄືເກົ່າເດີ. ກໍເລີຍອອກມາຖາມໄຖ່ ທັກທາຍສະບາຍດີເພື່ອນໆ ວ່າເປັນຄືກັນບໍ່? ພາຍຫຼັງທີ່ວ່າ 3-4 ປີຫຼັງນີ້ ສັກຢາກັນໂຄວິດ ບໍ່ເວົ້າດອກວ່າສັກຢາຫຍັງ ຫຼາຍຄົນກໍເປັນອາການປວດຂາມຶນຕີນ ແຕ່ວ່າເຈລາມາເປັນແບບເປັນເມື່ອຍໆ ເປັນໄອ ເປັນໄຂ້ ເປັນຫວັດ ປີໜຶ່ງຈັກເທົ່າໃດເທື່ອ ເດືອນໜຶ່ງສອງສາມເທື່ອເປັນ ຈັກມັນຊິເປັນຍ້ອນຢາອັນໃດນີ້ບໍ່ຮູ້ຄືກັນ ຫຼືວ່າເປັນຍ້ອນສຸຂະພາບເຮົາເອງບໍ່ທຸກຄົນ. ເພື່ອນໆກໍເປັນຈັ່ງຊີ້ຄືກັນບໍ່? ຈຶ່ງເອົາມາຂໍຖາມເບິ່ງ ຖ້າວ່າໃຜເປັນມີວິທີການແກ້ໄຂແນວໃດບໍ່ເນາະ. ໄປກໍມີແຕ່ວ່າໄປກວດສຸຂະພາບ ກໍວ່າຄວາມດັນກໍວ່າປົກກະຕິ ກໍຈັກເປັນຈັ່ງໃດ ເປັນແບບເມື່ອຍໆ ອ່ອນແຮງ ເພຍ ໄອເຮື້ອຮັງ ໄອຍືດເຍື້ອນີ້ແຫຼະ. ອາການໄຂ້ກໍບໍ່ໄດ້ເປັນໄຂ້ຮຸນແຮງ ເປັນແບບໄອ ເປັນຄືເປັນຫວັດໜ້ອຍໜຶ່ງນີ້ນະ ກໍໄປໄດ້ ໄປວຽກໄປການຈັ່ງຊັ້ນນະ. ເພາະວ່າເຈລາກໍແຮ່ງເປັນຄົນທີ່ວ່າບໍ່ມັກ ບໍ່ມັກດື່ມນ້ຳເຢັນວ່າຊະ ຂອງຫວານກໍບໍ່ຄ່ອຍມັກກິນດອກ ດົນໆກິນເທື່ອ. ພວກແອລກໍຮໍ ເຫຼົ້າເບຍຫຍັງກໍບໍ່ຄ່ອຍໄດ້ມັກກິນ. ຈັ່ງວ່າ ໂອ້ຍ ໄວກາງຄົນ ສຸຂະພາບເຮົານີ້ກໍມີການປ່ຽນແປງເດີທຸກຄົນເດີ. ຈັ່ງວ່ານອນເພຍ ນອນຊົມຫຍັງມາຕັ້ງແຕ່ວຽກ ເພຍຫຼາຍກໍເລີຍມາຖ່າຍຄລິບລົມນຳພີ່ນ້ອງ ລົມນຳເພື່ອນໆເນາະ ຄິດຮອດເນາະ ຄິດຮອດທຸກຄົນວ່າ ໂອ້ຍ ບໍ່ມີເຫື່ອມີແຮງໄປນັ່ງຖ່າຍຄລິບ ບໍ່ມີອາລົມວ່າຊັ້ນຊະ ນັ່ງຖ່າຍຄລິບ ເມື່ອຍຫຼາຍກໍເລີຍວ່າມານອນ ນອນລົມເພື່ອນໆ ນອນລົມພີ່ນ້ອງຢູ່ເຮືອນ ຢູ່ຫ້ອງກະ ອັນນັ້ນ ຢູ່ຫ້ອງນອນນີ້ແຫຼະ ຢູ່ໃນເຮືອນ. ວ່າເພື່ອນໆທຸກຄົນກໍເປັນຄືເຈ້ຫຼ້າບໍ່? ບໍ່ວ່າຈະເປັນນ້ອງໆເນາະ ເພື່ອນໆອາຍຸລຸ້ນລາວຄາວດຽວ ຫຼືວ່າອາຍຸແກ່ກວ່າລຸ້ນເອື້ອຍບໍ່ ລຸ້ນແມ່ລຸ້ນປ້າບໍ່ ເປັນຄືກັນບໍ່? ມັນເປັນເມື່ອຍໆເພຍໆໜັກຫົວ ແຕ່ວ່າຄິດຮອດທຸກຄົນກໍເລີຍມາໂອ້ມາລົມກັນ. ແຕ່ວ່າຈາກທີ່ວ່າສຸຂະພາບບໍ່ເຄີຍອ້ວນ ກໍອ້ວນຂຶ້ນ ແຕ່ວ່ານ້ຳໜັກກໍບໍ່ຢູ່ຫຼາຍດອກ ປະມານ 70 ປາຍໂລນີ້ແຫຼະ ຢູ່ສ່ຳນັ້ນ. ແຕ່ວ່າກໍອອກກຳລັງກາຍປົກກະຕິ ແຕ່ວ່າມື້ໃດເມື່ອຍກໍບໍ່ໄດ້ໄປ ຄື 2 ວັນມານີ້ ບໍ່ໄດ້ຍ່າງອອກກຳລັງກາຍພີ່ນ້ອງ ເມື່ອຍເພຍຫຼາຍ.